ສະບາຍດີເນາະ, ຄລິບນີ້ກໍຈະມາສອນການປັບແຕ່ງ Data Grid View ເນາະ ໃຫ້ສວຍງາມຂຶ້ນ. ຕົວນີ້ດຽວຈະຣັນໃຫ້ເບິ່ງເນາະ. ກໍຄືຕອນນີ້ຂ້ອຍໄດ້ສົມມຸດເນາະ ເອົາຂໍ້ມູນເຂົ້າມາໃນສອງ Data Grid View ເນາະ, ເຊິ່ງເບື້ອງຊ້າຍມືນີ້ຂ້ອຍຈະບໍ່ໄດ້ປັບແຕ່ງຫຍັງເນາະ, ກໍເຮັດເປັນ Data Grid View ຕາມປົກກະຕິ. ແລ້ວກໍຕົວໜຶ່ງເນາະ ເບື້ອງຂວານີ້ຈະເປັນ Data Grid View ທີ່ມີການປັບເນາະ ໃຫ້ມັນສວຍງາມຂຶ້ນມາ. ເຮົາກໍຈະມາເລີ່ມເລີຍເນາະ. ຕົວນີ້ເນາະ ຂ້ອຍຈະມາປິດຕົວນີ້ອອກກ່ອນເນາະ, ເຫັນບໍ່ເນາະ ມັນຈະເປັນບ່ອນວ່າງຢູ່ນີ້. ຕົວນີ້ໃຫ້ຊອກຫາຄຳວ່າ Row Header ເນາະ Visible ກໍເລືອກຄ່າເປັນ False ເນາະ. ຕົວຕໍ່ມາເນາະ ເຮົາຈະປັບໃຫ້ Header ມັນມີຄວາມສູງຂຶ້ນມາເລັກນ້ອຍເນາະ, ຄືຕົວນີ້ມັນອາດຈະຂະໜາດນ້ອຍເກີນໄປ. ກໍກົດໃສ່ແລ້ວກໍເຂົ້າ Property ເລື່ອນຫາຄຳວ່າ Column Header ເນາະ Hide Size Mode ນີ້ ຕົວນີ້ເລືອກເປັນ Disable ແລ້ວກໍເລື່ອນຂຶ້ນມາເນາະ, ປັບໄຊຕາມຕ້ອງການ. ຕົວນີ້ຕົວຢ່າງປັບເປັນ 35 ຫຼືວ່າ 40 ກໍແລ້ວແຕ່ ຖ້າໃຜຕ້ອງການໃຫ້ມັນມີຄວາມສູງຂຶ້ນມາເນາະ. ຕົວຕໍ່ມາເນາະ, ຕົວຕໍ່ມາມັນຈະມີເປັນຂອບຢູ່ນີ້ ເຫັນບໍ່ເນາະ, ເປັນເງົາ. ຕົວນີ້ເຮົາອາດຈະເອົາອອກເນາະ ເພື່ອຄວາມສວຍງາມ. ກໍເຂົ້າມາທີ່ Property ເນາະ, ເຂົ້າມາບ່ອນນີ້ເນາະ. ອັນນີ້ກໍລອງປັບຕາມຂ້ອຍເບິ່ງເນາະ, ຂ້ອຍຈະລອງປັບໄປເລື້ອຍໆເນາະ, ຄິດວ່າໃຫ້ມັນສວຍງາມເນາະ. ສັງເກດວ່າມັນກໍຈະບໍ່ມີເງົາໃນສ່ວນນັ້ນແລ້ວ. ດຽວລອງຣັນເບິ່ງເນາະ, ເບິ່ງກໍອາດຈະສະບາຍຕາກວ່າເບື້ອງນີ້ໜ້ອຍໜຶ່ງເນາະ, ສະບາຍຕາກວ່າ. ໃນສ່ວນທີ່ມັນເປັນວ່າງໆຢູ່ນີ້ເນາະ ກໍສາມາດປິດອອກໄດ້ເນາະ, ປິດອອກໝົດເນາະ ພວກນີ້. ຕົວຕໍ່ມາເນາະ ເຮົາຈະມາປັບໃຫ້ Row ຂອງມັນນີ້ມີຄວາມກວ້າງຂຶ້ນມາອີກໜ້ອຍໜຶ່ງເນາະ, ໃຫ້ກວ້າງຂຶ້ນໜ້ອຍໜຶ່ງ. ແຕ່ອັນນີ້ເຮົາເອົາເມົາສ໌ປັບຊື່ໆ, ແຕ່ວ່າເຮົາຈະມາປັບໃນ Data Grid View ເອງບັດນີ້ເນາະ, ໂດຍບໍ່ຕ້ອງເອົາເມົາສ໌ລາກຫັ້ນ. ແລ້ວກໍຄືເຂົ້າມາ Property ຄືເກົ່າ, ຊອກຫາຄຳວ່າ Row Template, ຄວາມສູງເອົາເປັນສັກປະມານ 25 ປັບເປັນ 25 ກໍລອງສະຕາດເບິ່ງ. ສັງເກດເນາະ ຄວາມສູງຕົວນີ້ກັບຕົວນີ້ເນາະ ກໍຊິຕ່າງກັນຢູ່ເນາະ. ຖ້າຢາກເຫັນຊັດເຈນກວ່ານີ້ ກໍໜ້າຈະປັບເປັນສັກປະມານ 30 ເບິ່ງເນາະ, ເອົາເປັນ 30 ເນາະ, ກົດສະຕາດ ກໍຈະມີຄວາມສູງຂຶ້ນມາໜ້ອຍໜຶ່ງເນາະ, ສູງຂຶ້ນມາ ກໍອາດຈະປັບໄດ້ຕາມຄວາມຕ້ອງການເນາະ. ໂອເຄເນາະ.